ແນະນຳວ່າລາຍການພາທອກຄັ້ງນີ້ ຈະພາເບິ່ງປະເທດອີຢິບຜ່ານເລນກ້ອງແບບພິເສດ. ປີຣາມິດສ້າງຂຶ້ນໄດ້ຈັ່ງໃດ? 7000 ປີກ່ອນ ສ້າງຂຶ້ນດ້ວຍວິທີໃດ? ກ້ອນຫີນກ້ອນໜຶ່ງ 2.5 ຫາ 4 ໂຕນຕໍ່ກ້ອນ ຂົນກັນມາຈັ່ງໃດ? ລົດຈົກລົດດາມກໍບໍ່ມີ ລົດຫຍັງກໍບໍ່ມີ. ແຮງບັນດານໃຈຫຍັງຈຳເປັນຕ້ອງໄດ້ສ້າງປີຣາມິດ? ສ້າງເພື່ອຫຍັງ? ເຈົ້າຊີວິດເຂົາເຈົ້າເຊື່ອໃນເລື່ອງຂອງຊີວິດຫຼັງຄວາມຕາຍ. ເວລາຖ້າຄົນເສຍຊີວິດແລ້ວເນາະ ເຄື່ອງທາງໃນອະໄວຍະວະທັງໝົດຈະຖືກເອົາອອກ ຍົກເວັ້ນຫົວໃຈ. ເຊື່ອຫຼືບໍ່ ມຳມີມາຮອດມື້ນີ້ ສົບທີ່ເກັບໄວ້ຕັ້ງແຕ່ 5000 ປີກ່ອນ 6000 ປີກ່ອນ ຍັງຢູ່ໃນສະພາບດີ. ທີ່ເຮົາຖອດຖອນບົດຮຽນຈາກການທ່ອງທ່ຽວອີຢິບ ໝາຍຄວາມວ່າເຮັດໃຫ້ການທ່ອງທ່ຽວມັນຍາວໄດ້. ສະຖານທີ່ບູຮານຫັ້ນ ມີວິທີກະຕຸ້ນໃຫ້ນັກທ່ອງທ່ຽວຢູ່ຮອດກາງຄືນ. ພາທອກ ລາຍການທີ່ເວົ້າແບບກົງໄປກົງມາ. ມື້ນີ້ພວກເຮົາມາໃນ EP ພິເສດ EP ທີ 23. ມື້ນີ້ຊິມາໃນຮູບແບບຊອບໆ ມີຄວາມຮູ້ຈັກເລື່ອງການທ່ອງທ່ຽວ, ມ່ວນຊື່ນນຳການທ່ອງທ່ຽວ ແລະ ຮຽນຮູ້ປະສົບການໃໝ່ໆໃນຕ່າງແດນ. ໃນຊ່ວງປີໃໝ່ລາວ, ຂ້າພະເຈົ້າໄດ້ມີໂອກາດເດີນທາງໄປປະເທດໜຶ່ງທີ່ມີສິ່ງມະຫັດສະຈັນຂອງໂລກ, ນັ້ນກໍຄືປີຣາມິດ. ຢູ່ທີ່ປະເທດອີຢິບເນາະ. ການເດີນທາງເລີ່ມຕົ້ນຈາກວຽງຈັນ ບາງກອກ, ບາງກອກ ດູໄບ, ດູໄບ ແລ້ວກໍໄປລົງທີ່ໄຄໂຣ, ນະຄອນຫຼວງຂອງປະເທດອີຢິບ. ສາເຫດທີ່ຈະໄປ ເພາະວ່າຂ້າພະເຈົ້າເປັນຄົນມັກກ່ຽວເລື່ອງປະຫວັດສາດ. ແລ້ວກະຢາກຄົ້ນຄວ້າສິ່ງມະຫັດສະຈັນຂອງໂລກນີ້ສ້າງຂຶ້ນໄດ້ຈັ່ງໃດ. ແຕ່ວ່າກ່ອນຊິເວົ້າເລື່ອງປະເທດອີຢິບ, ຂ້າພະເຈົ້າຊິຂໍແນະນຳວ່າລາຍການພາທອກຄັ້ງນີ້ ຈະພາເບິ່ງປະເທດອີຢິບຜ່ານເລນກ້ອງແບບພິເສດ ໃນຮູບແບບຂອງຄວາມມ່ວນຊື່ນ, ໃນຮູບແບບຂອງປະຫວັດສາດ, ໃນຮູບແບບຂອງການລົງລຶກ ສິ່ງປະດິດສ້າງດັ່ງກ່າວນີ້ສ້າງມາໄດ້ຈັ່ງໃດ. ມື້ນີ້ຈະພາທ່ອງທ່ຽວຜ່ານເລນກ້ອງຂອງພາທອກ. ເຄີຍມີຄຳຖາມບໍ່ວ່າ ປີຣາມິດສ້າງຂຶ້ນໄດ້ຈັ່ງໃດ? 7000 ປີກ່ອນ ສ້າງຂຶ້ນດ້ວຍວິທີໃດ? ກ້ອນຫີນກ້ອນໜຶ່ງ 2.5 ຫາ 4 ໂຕນຕໍ່ກ້ອນ ຂົນກັນມາຈັ່ງໃດ? ລົດຈົກລົດດາມກໍບໍ່ມີ, ລົດຫຍັງກໍບໍ່ມີ. ແຮງບັນດານໃຈຫຍັງຈຳເປັນຕ້ອງໄດ້ສ້າງປີຣາມິດ? ສ້າງເພື່ອຫຍັງ? ພໍສ້າງແລ້ວມີຄວາມເຊື່ອວ່າຈັ່ງໃດ? ເຮັດຈັ່ງໃດປີຣາມິດຄ່ອຍຍັງມາຮອດມື້ນີ້ ໃນໂລກຂອງຍຸກປັດຈຸບັນນີ້ ປີຣາມິດຍັງຢູ່ໄດ້ຈັ່ງໃດ? ເປັນຕັ້ງແຕ່ 7000 ປີກ່ອນ ເຮັດໄດ້ຈັ່ງໃດ? ຂ້າພະເຈົ້າມີໂອກາດໄດ້ໄປສຳຜັດປີຣາມິດທັງໝົດແບບປະມານເກືອບ 10 ແຫ່ງ ຢູ່ໃນໄຄໂຣເອງ, ສະເພາະຕົວເມືອງໄຄໂຣເອງ. Okay, come on. We are now coming to the Red Pyramid, okay? Red Pyramid is one of the pyramid that was built earlier than Giza Pyramid, probably 5000 years old. ແລ້ວກໍອອກຈາກຕົວເມືອງໄຄໂຣ ເຂົາເອີ້ນເມືອງກີຊາເນາະ, ເມືອງກີຊາ ຫຼືວ່າເມືອງອະດີດເອີ້ນວ່າເມືອງແມມຟິສເນາະ. ຂ້າພະເຈົ້າຄິດວ່າມັນມີແຄ່ປີຣາມິດດຽວ, ບໍ່ແມ່ນ, 100 ກວ່າປີຣາມິດເນາະ ທີ່ສ້າງຂຶ້ນໃນຍຸກນັ້ນ. ສາເຫດຂອງການສ້າງປີຣາມິດ, ເຈົ້າຊີວິດເຂົາເຈົ້າເຊື່ອໃນເລື່ອງຂອງຊີວິດຫຼັງຄວາມຕາຍ. ເພາະການໄດ້ເປັນເຈົ້າຊີວິດນັ້ນຄືການເປັນພະເຈົ້າຢູ່ແລ້ວ. ແຕ່ວ່າຊີວິດຫຼັງຄວາມຕາຍເຮັດຈັ່ງໃດຊິໃຫ້ໄປຢູ່ນຳພະເທບພະເຈົ້າໄດ້, ສາມາດມື້ໜຶ່ງກັບມາເກີດໃໝ່ໄດ້. ຄົນເຂົ້າໃຈວ່າຊີວິດທີ່ຍັງເປັນຢູ່ນີ້ຢູ່ໄດ້ບໍ່ດົນ, ເພາະວ່າຄົນສະໄໝກ່ອນ, ກະສັດສະໄໝກ່ອນ ອາຍຸສະເລ່ຍນີ້ເສຍອາຍຸນ້ອຍຫຼາຍ, 20-30 ປີນີ້ເສຍຊີວິດລະ. ແຕ່ມອງວ່າຊີວິດຫຼັງຄວາມຕາຍນີ້ຄືອະມະຕະ. ສະນັ້ນຈະເຫັນວ່າຢູ່ປີຣາມິດ, ຢູ່ແຕ່ລະບ່ອນ, ຢູ່ບ່ອນສະຖານທີ່ສັກສິດແຕ່ລະບ່ອນ ຈະມີສັນຍະລັກຂອງຄຳອະມະຕະຢູ່. ສັນຍະລັກຂອງອະມະຕະ ໝາຍຄວາມສີ່ຫຼ່ຽມ ແລະ ມີຂອບເປັນຮູບວົງລີ, ເພາະວ່າສະໄໝກ່ອນມີແຕ່ກະສັດເທົ່ານັ້ນທີ່ໃຊ້ສັນຍະລັກນີ້ໄດ້. ສະນັ້ນເປົ້າໝາຍໃນການສ້າງປີຣາມິດມີຢູ່ສອງສາມເຫດຜົນຫຼັກ. ອັນທີໜຶ່ງແມ່ນເວົ້າເລື່ອງຊີວິດຂອງຫຼັງຄວາມຕາຍ. ຄົນອີຢິບໃຫ້ຄວາມສຳຄັນຊີວິດຫຼັງຄວາມຕາຍມະຫາສານ, ເພາະຟາໂຣ ຫຼື ເຈົ້າຊີວິດນີ້ ເຂົາເຈົ້າມອງວ່າ ໜຶ່ງ ເຂົາເຈົ້າແມ່ນລູກຂອງເທບພະເຈົ້າຢູ່ແລ້ວ, ສອງ ບາງອົງກໍຄິດວ່າຂ້ອຍແມ່ນເທບພະເຈົ້າຢູ່ແລ້ວ. ສະນັ້ນເທບພະເຈົ້າເວລາເສຍຊີວິດໄປກໍຕ້ອງໄດ້ຂຶ້ນສະຫວັນ ຫຼື ມື້ໜຶ່ງຊິລົງມາໂລກມະນຸດຄືນ. ສະນັ້ນເຮັດຈັ່ງໃດກໍໄດ້ ສົບທີ່ຈະເກັບມ້ຽນຕ້ອງຢູ່ໃນສະພາບດີ. ສະນັ້ນເປົ້າໝາຍສ້າງປີຣາມິດກໍເພື່ອເກັບສົບເນາະໄວ້ຢູ່ໃນປີຣາມິດ, ແລ້ວເກັບໄວ້ຈັ່ງໃດບໍ່ໃຫ້ຄົນເຂົ້າໄປເຖິງໄດ້ງ່າຍ, ບໍ່ໃຫ້ຄົນເຂົ້າໄປລັກ, ບໍ່ໃຫ້ຄົນເຂົ້າໄປປຸ້ນສະດົມ. ເພາະວ່າເມື່ອກ່ອນເວລາຟາໂຣເສຍຊີວິດນີ້ ຈະເອົາທອງຄຳ, ຈະເອົາວັດຖຸມີຄ່າ ແລະ ສິ່ງທີ່ເປັນຂອງທີ່ສຳຄັນໄປນຳ ເພື່ອໄວ້ໃນຫຼຸມຝັງສົບນຳ. ອັນທີສອງ ບ່ອນເກັບຫຼຸມຝັງສົບ ແລະ ວັດຖຸມີຄ່າເນາະ. ເກັບຈັ່ງໃດໃຫ້ຮັກສາໄວ້ໄດ້ດີ, ເກັບຈັ່ງໃດໄວ້ອີກຫຼາຍພັນປີຍັງກັບມາຍັງຄືເກົ່າເນາະ. ອັນທີສາມມາ ການເວົ້າເລື່ອງບາລະມີ ແລະ ອຳນາດຂອງກະສັດແຕ່ລະຄົນ, ນັ້ນກໍຄືຊັບພະຍາກອນທີ່ມີ ກໍຄືແຮງງານ, ເງິນຄຳ ແລ້ວກໍເທັກນິກຂອງຊ່າງຕ່າງໆ ໃນໄລຍະແຕ່ລະຍຸກທີ່ບໍ່ຄືກັນ. ຍິ່ງປີລາມິດແຮ່ງໃຫຍ່ເທົ່າໃດ ສະແດງວ່າຊັບພະຍາກອນທີ່ມີຢູ່, ເງິນທີ່ມີຢູ່, ແຮງງານທີ່ມີຢູ່, ສະຖາປະນິກທີ່ມີຢູ່. ຢ່າລືມວ່າໃນເມື່ອກ່ອນ 7000 8000 ປີກ່ອນ ບໍ່ໄດ້ມີເຄື່ອງມືທັນສະໄໝສ່ຳມື້ນີ້, ແຕ່ເວົ້າເລື່ອງອຳນາດຂອງກະສັດອົງນັ້ນ ວ່າມີຄວາມສາມາດສ້າງໄດ້ໃຫຍ່ຂະໜາດໃດ, ບາລະມີຂະໜາດໃດ. ນັ້ນຄືເປົ້າໝາຍຂອງການສ້າງປີລາມິດ. ສະນັ້ນ ມັນຈຶ່ງຄ່ອຍເປັນເລື່ອງລາວ ເປັນຫຍັງຈຶ່ງຄ່ອຍມີມຳມີ. ການເຮັດມຳມີເລີ່ມຕົ້ນຈາກຫຍັງ? ເວລາຖ້າຄົນເສຍຊີວິດແລ້ວເນາະ, ເຄື່ອງທາງໃນອະໄວຍະວະທັງໝົດຈະຖືກເອົາອອກ, ຍົກເວັ້ນສິ່ງໜຶ່ງ, ຫົວໃຈ. ສະໝອງມີຫຍັງເອົາອອກໝົດ, ຍົກເວັ້ນຫົວໃຈທີ່ຍັງເກັບໄວ້ຢູ່. ເພາະຄົນສະໄໝກ່ອນວ່າຫົວໃຈນີ້ຄືປັດໄຈອັນສຳຄັນໃນການສື່ສານຫາພະເຈົ້າ. ເພາະວ່າເວລາທີ່ວ່າເສຍຊີວິດແລ້ວ, ຮ່າງກາຍຊິເອົາອະໄວຍະວະຂ້າງໃນອອກໝົດ, ແລ້ວຫຼັງຈາກນັ້ນຕ້ອງໄປຜ່ານ process ຂອງການແຊ່ເກືອເນາະ, ແຊ່ເກືອເພື່ອໃຫ້ຄວາມຊື້ນຄວາມຊຸ່ມນີ້ຫາຍໄປເນາະ, ແຊ່ປະມານ 1 ອາທິດ. ຫຼັງຈາກແຊ່ 1 ອາທິດແລ້ວ ຈຶ່ງຄ່ອຍເອົານ້ຳຫອມມາລາດຕົວ, ນ້ຳຫອມທີ່ເຮັດມາຈາກພືດຊະນິດໜຶ່ງເນາະ ທີ່ສຳຄັນ, ລາດຕົວ ແລ້ວກໍພັນດ້ວຍຜ້າພິເສດ, ພັນແລ້ວກໍລາດນ້ຳຫອມໃນຮອບທີສອງ ແລ້ວກໍພັນຮອບທີສອງ ທີສາມ. ຫຼັງຈາກນັ້ນຈຶ່ງຄ່ອຍແກະສະຫຼັກ ຫຼືວ່າແຕ້ມໃນໄມ້ເນາະ ມາປົກໜ້າ ຄືໜ້າຕາຂອງຜູ້ທີ່ເສຍຊີວິດຫັ້ນ. ຖ້າມີເງິນແດ່ເນາະ ມີອຳນາດແດ່, ສະໄໝຟາໂຣກໍແມ່ນຄຸມດ້ວຍໄມ້ທີ່ແປະດ້ວຍໃບຄຳແທ້ເນາະ, ແຜ່ນຄຳແທ້. ຄັນວ່າບໍ່ທັນມີເງິນຫຼາຍກໍແປະດ້ວຍແຜ່ນໄມ້. ຫຼັງຈາກນັ້ນໄມ້ປຸບຄອບແລ້ວ, ອັນຊັ້ນທາງນອກລະແມ່ນກ້ອນຫີນຄຸມ. ແລ້ວເຮົາຮູ້ຈັ່ງໃດວ່າຟາໂຣແມ່ນຫຼຸມຝັງສົບຕົວໃດ? ຮູ້ຈັ່ງໃດວ່າ coffin ຄືແນວຝັງສົບອັນໃດແມ່ນຂອງຟາໂຣ? ສັນຍະລັກມີໂຕໜຶ່ງ ເປັນຮູບສີ່ຫຼ່ຽມ ແຕ່ວ່າຂອບເປັນວົງລີ. ສະໄໝກ່ອນມີແຕ່ເຈົ້າຊີວິດ ຫຼື ຟາໂຣໃຊ້ໄດ້ເທົ່ານັ້ນ. ນັ້ນຄືສັນຍະລັກຂອງຄວາມອະມະຕະ. ເຊື່ອຫຼືບໍ່? ມຳມີມາຮອດມື້ນີ້ ສົບທີ່ເກັບໄວ້ຕັ້ງແຕ່ 5000 ປີກ່ອນ 6000 ປີກ່ອນ ຍັງຢູ່ໃນສະພາບດີ. ນັ້ນຄືວິທະຍາສາດຂອງຄົນສະໄໝກ່ອນ. ເວົ້າລວມກໍຄື ການທີ່ຈະເຮັດມຳມີໄດ້ ຕ້ອງຜ່ານການລອງຖືກລອງຜິດບໍ່ທຳມະດາຂອງຄົນສະໄໝກ່ອນ ຂອງຄົນອີຢິບ ທີ່ເຮັດໃຫ້ສົບສະໄໝແຕ່ເສຍຊີວິດມາຮອດປັດຈຸບັນຍັງເກັບໄວ້ຄືເກົ່າ. ສົບບໍ່ແມ່ນແຕ່ສົບຄົນ, ຍັງມີສົບສັດນຳອີກເນາະ. ເຂົາຍັງມີຄວາມເຊື່ອວ່າສັດລ້ຽງຕົວເອງ ເວລາເສຍຊີວິດໄປກໍຕ້ອງເຮັດມຳມີ, ແລ້ວໃນຊີວິດຫຼັງຄວາມຕາຍ ຫຼື ກັບມາເກີດໃໝ່ ຍັງໄດ້ໄປຢູ່ນຳກັນຄືເກົ່າ, ກໍຍັງມີຄວາມເຊື່ອຈັ່ງຊັ້ນ. ສະນັ້ນ ຂ້າພະເຈົ້າຊິມອງໃຫ້ເຫັນວ່າ ໃນຍຸກສະໄໝກ່ອນ ອາລິຍະທຳທາງດ້ານວັດທະນະທຳ, ອາລິຍະທຳດ້ານວິທະຍາສາດຂອງຄົນອີຢິບສະໄໝກ່ອນກ້າວໜ້າໄປຮອດໃສ. ການທີ່ສ້າງປີລາມິດນີ້ໄດ້, ອັນທີໜຶ່ງ ທຳເລທີ່ຕັ້ງ. ຂ້າພະເຈົ້າກໍບໍ່ໄດ້ເຂົ້າໃຈວ່າເປັນຫຍັງຕ້ອງໄປເລືອກທຳເລຢູ່ບ່ອນນັ້ນ, ແຕ່ພໍໄປສຳຜັດຈິງໆ ຈຶ່ງຄ່ອຍເຂົ້າໃຈວ່າເຂົາເຈົ້າເລືອກເອົາບ່ອນທົ່ງຮາບພຽງສູງ. ທຽບກັບເມືອງລາວ ກໍຕົວຢ່າງ ຈະເຂດປາກຊ່ອງຊະ, ມັນສູງຈາກບ່ອນພື້ນທົ່ວໄປ, ກໍເພື່ອໃຫ້ສະຖານທີ່ແຫ່ງຕັ້ງຫັ້ນມີຄວາມເດັ່ນທາງດ້ານການມອງເຫັນ. ໃຫ້ເຂົ້າໃຈວ່າປີລາມິດແຕ່ລະທາດບໍ່ຄືກັນ. ໂດຍສະເລ່ຍແລ້ວ ການສ້າງປີລາມິດນີ້ໃຊ້ແຮງງານປະມານ 20,000 ຫາ 30,000 ຄົນ. ຂ້າພະເຈົ້າໄດ້ຍ່າງເຂົ້າໄປໃນປີລາມິດ, ທາງຍ່າງນ້ອຍໆ 1 ແມັດ, ລວງສູງ 1 ແມັດ, ຄວາມກວ້າງກໍປະມານແມັດນີ້ແຫຼະ. ເຮົາຕ້ອງໄດ້ກົ້ມຍ່າງເຂົ້າໄປ. ບາງປີລາມິດທີ່ຂ້າພະເຈົ້າຍ່າງໄປ ຕ້ອງຍ່າງຂຶ້ນເກືອບ 60 ແມັດ 70 ແມັດ, ຍ່າງຂຶ້ນໄປເທິງໆ. ຍ່າງຂຶ້ນໄປແລ້ວ ຍ່າງຊື່ ຍ່າງຊື່ແລ້ວຍ່າງຂຶ້ນໄປ. ເພາະບາງຄັ້ງການທີ່ວ່າເຮັດຫຼາຍຫ້ອງເພື່ອຫຍັງ? ເພື່ອຫຼອກ ເວລາຫາກມີຄົນມາປຸ້ນສະດົມ, ເປົ້າໝາຍຢາກມາຊິງຊັບຕ່າງໆ, ຊິຊອກຫຼຸມຝັງສົບບໍ່ເຫັນ. ພໍເຂົ້າໄປປຸບ ກໍຊິເຈີຫ້ອງຕັນ, ຫ້ອງຕັນກໍບໍ່ຮູ້ວ່າຫີນຢູ່ໃສ, ຕ້ອງໄດ້ໄປເຄາະ ຄືໜັງອາລາດິນ ເຄາະວ່າຢູ່ໃສ ຢູ່ໃສ ຢູ່ໃສ, ຈຶ່ງຄ່ອຍມີບາງຫີນສາມາດຍູ້ໄປຕໍ່ໄດ້. ໄປເຈີຫ້ອງທີສອງ, ພໍເຂົ້າໄປຫ້ອງທີສອງກໍບໍ່ມີຫຼຸມຝັງສົບ, ແຕ່ບໍ່ ມັນຕ້ອງໄປເຄາະອີກວ່າຫີນທີ່ວ່າສາມາດເລາະໄປຮອດຫ້ອງທີສາມຢູ່ໃສ. ບາງເທື່ອກໍວ່າຢູ່ເທິງສຸດ, ຕ້ອງໄດ້ປີນຂຶ້ນໄປ ແລ້ວກໍເຂົ້າໄປຫ້ອງທີສາມ ຈຶ່ງຄ່ອຍເຈີຫຼຸມຝັງສົບ. ແຕ່ຢ່າງໃດກໍຕາມ, ບໍ່ມີສົບໃດທີ່ບໍ່ຖືກລັກເນາະ, ເຖິງວ່າຊິເຊື່ອງໄວ້ປານໃດກໍຕາມ, ເພາະວ່າອີຢິບຖືກປະເທດຫຼາຍປະເທດມາຮຸກຮານເນາະ ມາຫຼາຍພັນປີ. ສະນັ້ນ ກໍໃນຜ່ານການເວລາໄປ, ສົບດັ່ງກ່າວກໍຖືກລັກໄປ, ໂດຍປັດຈຸບັນນີ້ກໍບໍ່ມີໃຜຮູ້ວ່າສົບຢູ່ບ່ອນໃດ, ແຕ່ວ່າອາດຈະເຫຼືອຮ່ອງຮອຍຂອງຮູບປັ້ນເລັກໆນ້ອຍໆທີ່ຍັງເກັບໄວ້ເນາະ. ອັນນີ້ຄືຂ້າພະເຈົ້າສະຫຼຸບໄດ້ໃນປີລາມິດ. ການທີ່ສ້າງປີລາມິດໄດ້ແຕ່ລະອັນ ທີ່ຂ້າພະເຈົ້າໄດ້ໄປສຳຜັດນັ້ນຄືປີຣາມິດຂອງປີຊາ. ທາງຂຶ້ນໄປຢູ່ສຸສານປີຣາມິດ ອຸໂມງນ້ອຍໆ ອຸໂມງນ້ອຍໆ. ປ້າ ສຸສານນ້ອຍ. ປີຣາມິດຂອງປີຊານີ້ຕ້ອງໃຊ້ຫີນ 2 ລ້ານກວ່າກ້ອນໃນການກໍ່ສ້າງ ແລະ ໃຊ້ເວລາສ້າງປະມານ 10 ຫາ 20 ປີ. ບາງອັນຄືປີຣາມິດກີຊານີ້ ເຂົາເຈົ້າໄດ້ບັນຍາຍວ່າເກືອບ 30 ປີໃນການສ້າງປີຣາມິດກີຊາ ເຊິ່ງເປັນປີຣາມິດທີ່ມີຄວາມສູງທີ່ສຸດຢູ່ໃນປະເທດອີຢິບ. ປີຣາມິດກີຊານີ້ເປັນປີຣາມິດບໍ່ແມ່ນອັນແລກ ແຕ່ເປັນອັນທີ່ສູງທີ່ສຸດ. ຕອນສ້າງຫັ້ນມີຄວາມສູງຢູ່ປະມານ 147 ແມັດ. ຍ້ອນການເວລາຜ່ານໄປຍັງເຫຼືອແຕ່ 138 ແມັດ ເພາະວ່າມັນຊຸດລົງ ໂຕມັນກໍຊຸດລົງ ອາຄານກໍຊຸດລົງ ແລ້ວກໍຈອມມັນກໍຫາຍໄປ. ເມື່ອກ່ອນມີຈອມເປັນຄຳ ແຕ່ວ່າປັດຈຸບັນນີ້ຂ້າພະເຈົ້າໄປເບິ່ງ ຈອມຄຳກໍບໍ່ມີລະ. ຄາວນີ້ຫຼາຍຄົນກໍຊິບອກ ອ້າວ ເປັນຫຍັງມັນບໍ່ແມ່ນປີຣາມິດອັນແລກ? ຄວາມຈິງລະແມ່ນລຸ້ນປູ່ຂອງລາວເນາະ ລຸ້ນປູ່ຂອງລາວ. ອີຢິບມັນມີຫຼາຍລາຊະວົງ. ປີຣາມິດອັນແລກໃນອີຢິບ ຜູ້ທີ່ສ້າງທຳອິດນີ້ເປັນຊື່ວ່າປີຣາມິດແຫ່ງສັກກາລາ ພາສາອັງກິດເອີ້ນ Step Pyramid of Saqqara. Step ແປວ່າເປັນຂັ້ນໄດ ເປັນສະເຕັບຂຶ້ນໄປ ໝາຍຄວາມວ່າມັນບໍ່ເປັນຮູບປີຣາມິດແທ້ ມັນແປວ່າຂຶ້ນໄປມີຂັ້ນໄດ ຂຶ້ນໄປມີຂັ້ນໄດ. ຄວາມເຊື່ອໃນມື້ນັ້ນມັນມີຄວາມແຕກຕ່າງກັນ ແລ້ວກະເທັກໂນໂລຢີໃນການສ້າງໃນມື້ນັ້ນນີ້ອາດຈະບໍ່ທັນເກັ່ງສ່ຳລຸ້ນຫຼັງ. ພະເຈົ້າຜູ້ທຳອິດທີ່ວ່າສ້າງສະເຕັບປີຣາມິດແມ່ນ King Djoser ເພິ່ນສ້າງປີຣາມິດຍຸກປີ 2630 ກ່ອນຄຣິສຕະສັກກະລາດ ປັດຈຸບັນແມ່ນປີ 2025 ເກືອບ 5,000 ປີ. ແລ້ວຢູ່ໃນເຂດຂ້າພະເຈົ້າໄປເບິ່ງນະ ເຂດດັ່ງກ່າວມັນທະເລຊາຍໝົດ ບໍ່ມີເລີຍນະ ກ້ອນຫີນຈັກກ້ອນ ມັນຈະຂົນມາຈາກໃຕ້ສຸດຂອງອີຢິບເນາະ. ຂ້າພະເຈົ້າເອງໄດ້ມີໂອກາດໄດ້ຍ່າງເຂົ້າໄປຂ້າງໃນປີຣາມິດ. ເວລາຍ່າງເຂົ້າໄປບໍ່ໄດ້ງ່າຍ ບາງປີຣາມິດກໍຍ່າງລົງລຸ່ມ ລຸ່ມຝັງສົບ ຝັງໄວ້ໃຕ້ດິນ ຍ່າງ 65 ແມັດ. ບາງປີຣາມິດກໍຕ້ອງໄດ້ຍ່າງຂຶ້ນ ຍ່າງຂຶ້ນແລ້ວຍ່າງໄປຊື່ ແລ້ວກໍຍ່າງຂຶ້ນອີກ. ແຕ່ຫຼາຍຄົນກໍມີຄຳຖາມວ່າ ເຂົາເຈົ້າຂົນຫີນມາໄດ້ຈັ່ງໃດ? ຂ້າພະເຈົ້າກໍເປັນສິ່ງທີ່ມະຫັດສະຈັນຫຼາຍ. ຢ່າລືມວ່າອີຢິບນີ້ແບ່ງອອກເປັນສອງຕອນໃນສະໄໝກ່ອນ, ຕອນເໜືອ ແລະ ຕອນໃຕ້. ຕອນເໜືອເອີ້ນວ່າອີຢິບຕອນລຸ່ມ ເພາະວ່າມັນເປັນທົ່ງຮາບພຽງ ບໍ່ມີພູເລີຍ ຢູ່ບ່ອນປີຣາມິດຢູ່. ສ່ວນຕອນໃຕ້ເອີ້ນວ່າຕອນສູງ Upper Egypt ກັບ Lower Egypt ເນາະ. Upper Egypt ແມ່ນຕອນໃຕ້ ເພາະວ່າທາງຕອນໃຕ້ນັ້ນ ມັນບໍ່ແມ່ນທົ່ງພຽງ ມັນເປັນພູເນາະ. ຄັນທຽບກໍເປັນໄຊສົມບູນປະມານນີ້ ຢູ່ລາວນີ້ມັນໄຊສົມບູນ ອຸດົມໄຊ ເປັນພູ ແລະ ເປັນພູແຂງ. ສະນັ້ນເຂົາເຈົ້າຕ້ອງຂົນຫີນມາແຕ່ພາກໃຕ້ຂຶ້ນມາພາກເໜືອ. ວິທີການຂົນເມື່ອກ່ອນກໍຕ້ອງຜ່ານເຮືອ ເຮືອລຳໜຶ່ງໄດ້ຫີນກ້ອນໜຶ່ງ. ຄັນຖ້າສົມມຸດຢາກຂົນຫີນ 2 ລ້ານກ້ອນ ສະແດງວ່າກໍຕ້ອງຂົນ 2 ລ້ານຖ້ຽວ. ເຂົາເຈົ້າຂົນຫີນໄປຈັ່ງໃດ? ເຂົາເຈົ້າກໍໃສ່ໄມ້ ແລ້ວກໍເອົານ້ຳໂຮຍໄປ ແລ້ວກໍແຮງງານລາກ. ບາງບ່ອນກໍເປັນຕ້ອງໄດ້ເຮັດແຣມ ແຣມໝາຍຄວາມວ່າຫຍັງ? ກໍ່ດິນຈີ່ນະ ຫຼອກຂຶ້ນມາ ເພື່ອໝາຍຄວາມວ່າເປັນນັ່ງຮ້ານ ໝາຍຄວາມວ່າຄັນກໍ່ສ້າງເຮືອນປັດຈຸບັນເອີ້ນວ່ານັ່ງຮ້ານ. ສະໄໝກ່ອນບໍ່ມີນັ່ງຮ້ານ ເຂົາເຈົ້າກໍໃຊ້ດິນຈີ່ເພື່ອໃຫ້ເປັນແຣມຂຶ້ນໄປ ເພື່ອຂົນກ້ອນຫີນຂຶ້ນໄປ ຈາກບ່ອນຕ່ຳຫາບ່ອນສູງ. ນັ້ນຄືເທັກໂນໂລຢີຂອງຄົນສະໄໝນັ້ນ. ສະນັ້ນຊັບພະຍາກອນເອົາມາໃສ? ແຮງງານມາແຕ່ໃສ? ແຕ່ວ່າການສ້າງປີຣາມິດນີ້ ມີຄວາມເຊື່ອອັນໜຶ່ງວ່າ ອັນທີໜຶ່ງ ແຮງງານມາສ້າງຕ້ອງບໍ່ແມ່ນແຮງງານທາດ. ເຂົາເຈົ້າເຊື່ອວ່າເປັນເຂດສະຖານທີ່ສັກສິດ, ສະນັ້ນແຮງງານຕ້ອງເປັນແຮງງານທີ່ສະໝັກໃຈ ແລະ ເຕັມໃຈມາສ້າງ ເພື່ອບໍ່ໃຫ້ມີມົນທິນ. ສະນັ້ນເຂົາເຈົ້າໄດ້ຂົນເອົາແຮງງານທີ່ໃນລະດູຝົນເນາະ ແມ່ນ້ຳໄນລ໌ນີ້ຖ້ວມ ນ້ຳຖ້ວມ ແຮງງານກໍບໍ່ມີແນວເຮັດ ໄດ້ຈັດສັນແຮງງານໃນຊ່ວງນັ້ນມາກໍ່ສ້າງ. ເຈົ້າຊີວິດທຸກອົງເກີດຫຼັງທີ່ວ່າໄດ້ຮັບຄອງລາດແລ້ວ ສິ່ງແລກຈະຕ້ອງຖາມຕົວເອງວ່າ ຖ້າຕົວເອງເສຍຊີວິດໄປ ຫຼຸມຝັງສົບຊິຢູ່ໃສ? ບ່ອນໄວ້ສົບຕົວເອງຊິເປັນຈັ່ງໃດ? ເນາະ ຈຶ່ງເປັນສິ່ງມຸ່ງມາດປາດຖະໜາທີ່ສຸດກໍຄື ຕ້ອງເຫັນຫຼຸມຝັງສົບຕົວເອງສຳເລັດກ່ອນມື້ຕົວເອງເສຍຊີວິດ. ໃນອະດີດຫຼາຍຟາໂຣຫຼາຍອົງກໍບໍ່ໄດ້ມີໂອກາດເຫັນປີຣາມິດຕົວເອງ ເພາະວ່າການສ້າງປີຣາມິດໜຶ່ງໃຊ້ເວລາ 20 ຫາ 30 ປີ. ກະສັດອົງໃດທີ່ບໍ່ສາມາດເຫັນຫຼຸມຝັງສົບຂອງຕົວເອງໄດ້ກ່ອນ, ກະສັດຜູ້ນັ້ນອາດຈະບໍ່ໄປຮອດສູງສະຫວັນດັ່ງທີ່ຄາດໝາຍ. ສະນັ້ນບາງກະສັດທີ່ຮູ້ວ່າຕົວເອງຊິເສຍຊີວິດແລ້ວ ປັບມຸມອົງສາຂອງປີຣາມິດ ຄືຢ່າງເອີ້ນວ່າມັນມີເບັ້ນປີຣາມິດ. ຄວາມຈິງກໍສ້າງປີຣາມິດທົ່ວໄປແຫຼະ ແຕ່ວ່າຍ້ອນວ່າອີກປີໜ້າ ປີໜ້າຊິເສຍ ແລ້ວກໍເລັ່ງໃຫ້ເຂົາເຈົ້າປັບອົງສາໃຫ້ມັນຕື່ນຂຶ້ນເນາະ ເພື່ອມັນສ້າງໄວກ່ອນທີ່ລາວຈະເສຍຊີວິດ. ອັນນີ້ຄືເວົ້າເລື່ອງຂອງປີຣາມິດ. ສິ່ງຫຍັງແດ່ທີ່ເຮົາຄວນຮຽນນຳການທ່ອງທ່ຽວອີຢິບ? ຢ່າລືມວ່າສິ່ງມະຫັດສະຈັນຂອງໂລກ ປີຣາມິດ ແລະ ກະສະຖານທີ່ທ່ອງທ່ຽວຕະຫຼອດທີ່ຂ້າພະເຈົ້າໄປ ຢ່າງເຊັ່ນວ່າ Valley of the King, Valley of the Queen, Karnak Temple ເປັນສິ່ງມະຫັດສະຈັນໃນການສ້າງ. So it's the normal civilian? Yeah, normal civilian, yes. But it's mummified. ຢ່າລືມວ່າພາກເໜືອກັບພາກໃຕ້ເມື່ອກ່ອນບໍ່ແມ່ນອັນດຽວກັນ, ເປັນເຈົ້າຊີວິດຄົນລະອົງກັນ. ພາກເໜືອຍ້ອນເປັນພື້ນທີ່ທົ່ງພຽງ, ພື້ນທີ່ລາບ, ກໍເລີຍສ້າງປີຣາມິດ. ເປັນບ່ອນສື່ສານຫາພະເທບພະເຈົ້າ ແລະ ບ່ອນເກັບພະສົບຫຼັງຄວາມຕາຍ. ອັນນັ້ນຄືສົບຂອງຟາໂຣ ຕຸຕັນຄາມູນ ຕອນລາວເສຍໄປ 18 19 ປີ. ພາກໃຕ້ເປັນພື້ນທີ່ພູ ເຂົາເຈົ້າບໍ່ຈຳເປັນຕ້ອງສ້າງພີຣະມິດ ເພາະມັນຢູ່ພື້ນທີ່ສູງຢູ່ແລ້ວ. ເຂົາເຈົ້າກໍເລີຍໄປຊອກພູທີ່ສັກສິດບ່ອນໃດບ່ອນໜຶ່ງ ຄ້າຍຄືມີຈອມຄືພີຣະມິດ ແລ້ວກໍເອົາສົບນີ້ຝັງເຂົ້າໄປໃນຫຸບເຂົາ ເຊິ່ງມີຄວາມເຊື່ອວ່າການເອົາສົບເຂົ້າໄປໃນຫຸບເຂົານີ້ຊິຢູ່ຍົງຄົງກະພັນຫຼາຍກວ່າທີ່ສ້າງຂຶ້ນມາຈາກພື້ນດິນ. ສະນັ້ນຄວາມເຊື່ອກໍຊິບໍ່ຄືກັນ. ສະນັ້ນຂ້າພະເຈົ້າໄດ້ມີໂອກາດໄປພໍ້ຫຼຸມຝັງສົບໜຶ່ງ. ຫຼຸມຝັງສົບຢູ່ຫັ້ນຈະມີສອງອັນທີ່ເປັນອັນດັງ. ອັນທີໜຶ່ງແມ່ນລາມເຊສ the second. ລາມເຊສທີສອງນີ້ເປັນຄົນທີ່ມີພັນລະຍາ 40 ກວ່າຄົນ ແລະ ລູກ 40 ກວ່າຄົນເຊັ່ນດຽວກັນ. ເປັນກະສັດທີ່ວ່າປົກຄອງຍາວນານທີ່ສຸດຂອງປະເທດອີຢິບ. ນັ້ນກໍສະແດງຄວາມແຂງແຮງ, ຄວາມເກັ່ງ, ຄວາມກ້າ. ຢ່າລືມວ່າກະສັດໃນເມື່ອກ່ອນປົກຄອງບາງຄົນກໍບໍ່ຮອດປີ, ບາງຄົນກໍສະເລ່ຍແລ້ວປະມານຕ່ຳກວ່າ 10 ປີໝົດໄດ້ເປັນກະສັດ. ຍ້ອນເລື່ອງສຸຂະພາບ, ເລື່ອງຂອງອາຍຸ. ຕ້ອງເຂົ້າໃຈວ່າຄົນໃນສະໄໝກ່ອນ ເວລາແຕ່ງງານກັນ ເປັນຄົນໃນຄອບຄົວ royal family ແມ່ນອ້າຍເອື້ອຍນ້ອງກະສັດແຕ່ງງານກັນ. ສະນັ້ນເວລາອ້າຍເອື້ອຍນ້ອງຄອບຄົວດຽວກັນແຕ່ງງານກັນ DNA ທີ່ຖ່າຍທອດໄປ ອາດຈະເຮັດໃຫ້ຄົນເກີດມາລຸ້ນໃໝ່ບໍ່ແຂງແຮງ. ຂ້າພະເຈົ້າໄດ້ມີໂອກາດໄປເບິ່ງສຸສານແຫ່ງໜຶ່ງ ເອີ້ນວ່າສຸສານທີ່ວ່າເຂົາເຈົ້າຄົ້ນພົບໃນ 1922 ໂດຍນັກໂບຮານນະຄະດີຂອງອັງກິດ. ລາວຊື່ວ່າ ຮາເວີດ ຄາເຕີ. ໂອ້ ຜູ້ນີ້ເປັນນັກໂບຮານນະຄະດີທີ່ໄດ້ຊື່ສຽງຫຼາຍຍ້ອນປະເທດອີຢິບ. ໃນ 1922 ນີ້ ລາວໄດ້ມາເຮັດວຽກໃຫ້ແກ່ລັດຖະບານອີຢິບ ໃນການຄົ້ນຄວ້າຊອກຫາຫຼຸມຝັງສົບຂອງບັນດາເຈົ້າຊີວິດ ຫຼື ບັນດາຜູ້ບຸກຄົນສຳຄັນໃນປະເທດອີຢິບ ຢູ່ໃນຕອນໃຕ້ເນາະ ຢູ່ແຖວເມືອງລາກຊໍ. ໃນຊ່ວງໄລຍະລາວນີ້ກໍສາມາດຄົ້ນພົບ 10 ກວ່າບ່ອນ. ຊ່ວງທີ່ລາວຢູ່ກໍໄດ້ຂຸດຂຶ້ນມາຢູ່ປະມານຈັກສາມສີ່ກະສັດ. ກະສັດທີ່ມັນຍັງຢູ່ສະພາບດີທີ່ສຸດແມ່ນກະສັດຊື່ວ່າລະຫັດ KV62 ເປັນລະຫັດຂອງຫຼຸມຝັງສົບຂອງກະສັດທູຕັນຄາມູນ. ທູຕັນຄາມູນເປັນກະສັດທີ່ອາຍຸນ້ອຍຫຼາຍ, ຄອງລາດຕອນອາຍຸ 18 ປີ ແລະ ເສຍຊີວິດຕອນ 19 ປີ. ພາຈາກການທີ່ວ່າເຂົາເຈົ້າໄດ້ເຂົ້າໄປຫຼຸມຝັງສົບຫັ້ນ ມັນໄດ້ໄຂປຣິດສະໜາຫຼາຍຢ່າງ. ເມື່ອກ່ອນຫຼາຍຄົນກໍວ່າ ໂອ້ ເຂົ້າໄປສຸສານຂອງຟາໂຣນີ້ ມັນຕ້ອງມີກັບດັກຫຼາຍ ຈັ່ງຊັ້ນຈັ່ງຊີ້ ມີຄຳສາບຈັ່ງຊັ້ນຈັ່ງຊີ້. ອັນນີ້ນີ້ ແຕ່ເລື່ອງກັບດັກນີ້ ເພາະວ່າມັນບໍ່ໄດ້ຊັບຊ້ອນ, ອາດຈະມີເລັກໆນ້ອຍໆ ຕອນທີ່ໃນຕາມບົດທີ່ ຮາເວີດ ຄາເຕີ ຂຽນ ບໍ່ໄດ້ມີເປັນອັນຕະລາຍ, ແຕ່ອາດຈະມີກິ່ນຂອງເຊື້ອລາຕ່າງໆ ທີ່ວ່າ ເພາະວ່າມັນເປັນສົບຫຼາຍພັນປີ ມາໄຂອອກມາ ອາດຈະມີກິ່ນຂອງເຊື້ອລາ. ໃນສຸສານຕູຕັນຄາມູນຫັ້ນ ເວລາຍ່າງເຂົ້າໄປກໍຊິເຕັມໄປດ້ວຍຕົວໜັງສືໂບຮານສະໄໝກ່ອນ. ເມື່ອກ່ອນການຂຽນໜັງສືໂບຮານມັນມີອັກສອນ ມັນເອີ້ນວ່າຕົວໜັງສືໄຮໂຣກິມສ໌. ໄຮໂຣກິມສ໌ແມ່ນຕົວອັກສອນທີ່ຂຽນເປັນຮູບນົກ, ຮູບແມວ, ຮູບສັດ, ຮູບຄົນຕ່າງໆ. ມັນຄ້າຍໆພາສາຂອງປັດຈຸບັນ ອ່ານ A B C D A B C ເນາະ. ສະນັ້ນຄົນສະໄໝກ່ອນບໍ່ໄດ້ມີອັກສອນ ກໍເອົາຮູບພາສາໄຮໂຣກິມນີ້ເປັນໂຕສື່ສານ. ສະນັ້ນເຫັນພາບຕ່າງໆ, ສີຕ່າງໆ 5000 ປີ ຍັງບໍ່ມີອັນໃດລອກເລີຍ. ປ້າ ນັ້ນຄືເຕັກໂນໂລຢີສະໄໝກ່ອນ ເຂົາເຈົ້າຂວດໄດ້ຈັ່ງໃດ ໃຊ້ສີຈັ່ງໃດທີ່ມັນຢູ່ຮອດ 5000 ປີ. ແລ້ວເວລາຍ່າງເຂົ້າໄປຫຼຸມຝັງສົບ ກໍເຫັນວັດຖຸມີຄ່າຂອງລາວ 5000 ກວ່າຊິ້ນ ເປັນຄຳ ເປັນທອງແດງ ເປັນອີ່ຫຍັງ ເກືອດເນືອງນອງ. ແລ້ວກໍ ຮາເວີດ ຄາເຕີ ນີ້ກໍເລັ່ງຈາກເປີດເບິ່ງວ່າສົບຫັ້ນເປັນຈັ່ງໃດ. ຊັ້ນທີໜຶ່ງຈະເປັນກ້ອນຫີນກ່ອນ ເປັນຫີນເນາະ ເປັນສົບທີ່ແກະສະຫຼັກຊື່ລາວ ແລ້ວກໍມີຫີນ. ພໍໄຂຊັ້ນຫີນອອກໄປ ຊິເປັນຊັ້ນໄມ້ ໄມ້ຄຳ ໂອບດ້ວຍຄຳ. ເຊິ່ງປັດຈຸບັນນີ້ທີ່ວ່າເປັນຊື່ໂດ່ງດັງ ເອີ້ນວ່າໜ້າກາກທອງຄຳເນາະ, ໜ້າກາກທອງຄຳກໍຄື Golden Mask ເຊິ່ງປັດຈຸບັນນີ້ຖືກເກັບຮັກສາໄວ້ຢູ່ພິພິທະພັນອີຢິບຢູ່ໄຄໂຣ ທີ່ຂ້າພະເຈົ້າກໍໄດ້ມີໂອກາດໄດ້ຍ່າງເຂົ້າໄປເບິ່ງຕອນໄປຢ້ຽມຢາມໄຄໂຣ. ສ່ວນສົບເອງນີ້ຂອງກະສັດທູຕັນຄາມູນ ຍັງເກັບຮັກສາໄວ້ຢູ່ໃນ Valley of the King ຢູ່ເມືອງລັກຊໍ. ແລະ ບັນດາສົບຕ່າງໆທີ່ຄົ້ນພົບໃນຍຸກນັ້ນ ມັນມາເກັບຮັກສາໄວ້ຢູ່ໄຄໂຣໝົດ, ແຕ່ວ່າຍົກເວັ້ນທູຕັນຄາມູນ ທີ່ວ່າໃນເຕັກໂນໂລຢີໃນມື້ນັ້ນມີການເປີດໄວເກີນໄປ ເຮັດໃຫ້ຄໍຫັກ. ຄັນຊິຍົກສົບອອກມາຫັ້ນ ກໍຊິເຮັດໃຫ້ຮູບຮ່າງຂອງລັກສະນະປ່ຽນໄປ. ສະນັ້ນຈຶ່ງເລີຍສົບທູຕັນຄາມູນຍັງຖືກເກັບຮັກສາໄວ້ຢູ່ໃນ Valley of the King ຢູ່. ຄັນ Valley of the King ແປພາສາບ້ານເຮົາແມ່ນຮ່ອມພູເຂົາ. ອີຢິບປັດຈຸບັນມີນັກທ່ອງທ່ຽວຫຼາຍປານໃດ? ແລ້ວສິ່ງທີ່ວ່າປະຫວັດສາດທີ່ສ້າງໃຫ້ປະເທດອີຢິບນີ້ ເຮັດໃຫ້ປະເທດອີຢິບນີ້ມີລາຍໄດ້ຈາກນັກທ່ອງທ່ຽວຫຼາຍແທ້ບໍ່ ທຽບກັບປະເທດອື່ນໃນອາຟຣິກາເໜືອ? ນັກທ່ອງທ່ຽວໃນປະເທດອີຢິບປີໜຶ່ງສະເລ່ຍຢູ່ປະມານ 15 ລ້ານເທື່ອຄົນ. 10 ອັນດັບສ່ວນໃຫຍ່ກໍຊິເປັນປະເທດຈາກຢູໂຣບ ຢ່າງເຊັ່ນວ່າ ເຢຍລະມັນ, ຣັດເຊຍ, ຊາອຸດີອາຣາເບຍ, ອັງກິດ, ໂປແລນ, ອີຕາລີ, ຝຣັ່ງ ແລະ ອັນອື່ນໆເນາະ. ສະນັ້ນກໍເຫັນວ່ານັກທ່ອງທ່ຽວສ່ວນໃຫຍ່ເປັນຢູໂຣບ ແລ້ວໃຊ້ຈ່າຍຕໍ່ຫົວຄົນນີ້ປະມານ 9.5 ຄືນຕໍ່ນັກທ່ອງທ່ຽວ. ໃຊ້ຈ່າຍປະມານເກືອບ 100 ໂດລາຕໍ່ຫົວຄົນຕໍ່ຄືນ, ຄ່ອນຂ້າງເປັນ ຄ່າໃຊ້ຈ່າຍທີ່ຄ່ອນຂ້າງຢູ່ລະດັບປານກາງ, ແຕ່ວ່າຈຳນວນ night stay ນີ້ຄ່ອນຂ້າງຍາວ. ທີ່ເຮົາຖອດຖອນບົດຮຽນຈາກການທ່ອງທ່ຽວອີຢິບ ໝາຍຄວາມວ່າເຮັດໃຫ້ການທ່ອງທ່ຽວມັນຍາວໄດ້. ກໍແນ່ນອນປະຫວັດສາດຂອງບັນພະບຸລຸດເຂົາເຈົ້າສ້າງມາໄດ້ຫຼາຍ. ຂ້າພະເຈົ້າໃນນາມນັກທ່ອງທ່ຽວທີ່ໄປ ກະເຫັນໄດ້ວ່າມີກິດຈະກຳຫຼາຍຢ່າງທີ່ເຮົາສາມາດຖອດຖອນບົດຮຽນໃນອີຢິບໄດ້. ຢ່າງເຊັ່ນວ່າ ກິດຈະກຳໃນການຂີ່ອູດເພື່ອຊົມປີຣາມິດ, ເຊິ່ງຄັນຖ້າພວກເຮົາໄປເບິ່ງຊື່ໆ ມັນກະເຮັດໃຫ້ການຊົມຫັ້ນມັນອາດຈະບໍ່ມີຫຼາຍສີສັນ, ແຕ່ວ່າມີການຂີ່ອູດ, ມີການຂີ່ມ້າ, ອັນນີ້ເປັນທາງເລືອກໃຫ້ແກ່ນັກທ່ອງທ່ຽວ. ພວກເຮົາເຊັ່ນດຽວກັນ, ຄັນມາລາວ ກະນັກທ່ອງທ່ຽວກະຄືຢາກຂີ່ຊ້າງ, ຂີ່ຄວາຍ, ຂີ່ງົວ, ອັນດຽວກັນ, ພວກເຮົາສາມາດເຮັດໄດ້ຄືກັນນຳເຂົາເຈົ້າ. ອັນທີສອງ ສະຖານທີ່ບູຮານຫັ້ນ ມີວິທີກະຕຸ້ນໃຫ້ນັກທ່ອງທ່ຽວຢູ່ຮອດກາງຄືນ. ເພາະວ່າຄັນຖ້າພໍຕົກຕອນແລງມາ ຄືບັນດາວັດວາອາຮາມຂອງລາວເຮົາມີເນາະ, ຮອດກາງຄືນມາກະປິດປະຕູ, ມັນກະບໍ່ໄດ້ເງິນໄດ້ຄຳ. ເຂົາເຈົ້າກະມີການເອີ້ນວ່າ light show, Pyramid Light Show, Karnak Temple Light Show ທີ່ຫຼິ້ນປະມານ 6 ໂມງເຄິ່ງ 7 ໂມງແລງ, ເຮັດໃຫ້ຄົນໄປເບິ່ງຢາກຖ່າຍຮູບຕອນແລງອີກ, ເພີ່ມໂອກາດໃນການທ່ອງທ່ຽວ. ພວກເຮົາຄວນຮຽນນຳເຂົາເຈົ້າ. ອັນທີສາມ ກໍແມ່ນການສ້າງ documentary ສາລະຄະດີເລື້ອຍໆ ກ່ຽວກັບເລື່ອງອີຢິບນີ້. ໂອ້ ສາລະຄະດີນີ້ມີເປັນພັນເປັນໝື່ນ ກ່ຽວກັບອີຢິບ, ບໍ່ວ່າຊິເປັນເລື່ອງຂອງຟາໂຣອົງນັ້ນອົງນີ້, ກ່ຽວກັບເລື່ອງປີຣາມິດບ່ອນນັ້ນບ່ອນນີ້, ກ່ຽວກັບວັດນັ້ນວັດນີ້, ກ່ຽວກັບແມ່ນ້ຳໄນລ໌, ກ່ຽວກັບຄລີໂອພາຕຣາ, ກ່ຽວກັບ ໂອ້ ໜັງຫຼາຍເລື່ອງ ທີ່ວ່າເຮັດໃຫ້ຄົນຢາກມາເນາະ, ແລ້ວກັບມາແລ້ວກັບມາອີກ, ໂດຍສະເພາະແມ່ນນັກທ່ອງທ່ຽວທີ່ສົນໃຈທາງດ້ານປະຫວັດສາດ ແລະ ເລື່ອງສາລະຄະດີ. ອັນນີ້ຄືສິ່ງທີ່ຮຽນຮູ້ຈາກການໄປທ່ອງທ່ຽວ. ແນ່ນອນ ສິ່ງທ້າທາຍກ່ຽວກັບການທ່ອງທ່ຽວຂອງອີຢິບມີບໍ່? ມີ. ຂ້າພະເຈົ້າວ່າ ໂອ້ ປະເທດລາວຍັງມີສະເໜ່ຫຼາຍຢ່າງຫຼາຍກວ່າອີຢິບ. ກໍຄືເວລາເຮົາໄປອີຢິບນີ້ ສິ່ງທີ່ຂ້າພະເຈົ້າບໍ່ມັກ ອັນທີໜຶ່ງ ສະໜາມບິນ ແລະ ສະຖານທີ່ທ່ອງທ່ຽວທຸກບ່ອນ ເອັກສະເຣຫຼາຍແທ້ຫຼາຍວ່າ. ສະໜາມບິນເອງ ຂະໜາດພາຍໃນ ເອັກສະເຣຕ້ອງສາມຄັ້ງ ກວ່າຈະຂຶ້ນສະໜາມບິນຈາກໄຄໂຣໄປຫາລັກຊໍໄດ້. ອາດຈະແມ່ນຍ້ອນຄວາມບໍ່ປອດໄພແດ່ ອັນນີ້ ຫຼືຄວາມຕັ້ງໃຈໃນການປົກປັກຮັກສາສິ່ງວັດຖຸມີຄ່າເຂົາເຈົ້າບໍ ແຕ່ມັນເຮັດໃຫ້ການເດີນທາງຕ້ອງເຜື່ອຫຼາຍຊົ່ວໂມງ ອັນທີໜຶ່ງ. ອັນທີສອງ ສະໜາມບິນກໍຍັງນ້ອຍ ບໍ່ສາມາດຮອງຮັບນັກທ່ອງທ່ຽວທີ່ລົ້ນໄດ້, ນັກທ່ອງທ່ຽວຍັງຕ້ອງຖ້າຍົນດົນ, ບ່ອນນັ່ງບ່ອນກິນ facility ບໍ່ພຽງພໍເນາະ, ທັງເມືອງໄຄໂຣເອງ ແລ້ວກໍເມືອງລັກຊໍເອງທີ່ຂ້າພະເຈົ້າໄປ. ອັນທີສາມ ໃນເລື່ອງຂອງປີ້ຍົນຫຼາຍໆຖ້ຽວມັກປ່ຽນກະທັນຫັນ, ຂ້າພະເຈົ້າກໍໄດ້ປ່ຽນໄຟຢູ່ຕະຫຼອດໃນການເດີນທາງ, ມັກປ່ຽນກະທັນຫັນ, ກໍຄວາມພ້ອມຂອງຍົນແດ່. ອັນທີສີ່ ກໍແມ່ນຫຼາຍສະຖານທີ່ທ່ອງທ່ຽວມັກບໍ່ຕິດລາຄາ, ຍັງມີການຂາຍເຄື່ອງຂອງທີ່ລະນຶກ, ສວຍໂອກາດໃນການຂາຍລາຄາແພງ ໂດຍມີກົນລະຍຸດໃຫ້ມາລອງເຄື່ອງລອງຂອງຟຣີ, ແຕ່ສຸດທ້າຍກໍບັງຄັບໃຫ້ເຮົາຕ້ອງໄດ້ຊື້. ນັ້ນກໍຄືປາກົດການທີ່ຂ້າພະເຈົ້າໄດ້ເຈີຢູ່ໃນປະເທດອີຢິບ. ປະເທດອື່ນກໍມີ, ແຕ່ວ່າມັນຄ່ອນຂ້າງເປັນວົງກວ້າງຢູ່ໃນປະເທດອີຢິບທີ່ຄ່ອນຂ້າງເປັນຄືກັນໝົດ ແລະ ແມ້ກະທັ່ງການຂໍເງິນເພີ່ມເຕີມຈາກນັກທ່ອງທ່ຽວໄປສະຖານທີ່ແຕ່ລະບ່ອນ, ຢາກຖ່າຍຮູບຖ່າຍຮອຍເພີ່ມ ມັນຕ້ອງຈ່າຍເງິນເພີ່ມ, ລະບຽບບໍ່ໃຫ້ຖ່າຍ ແຕ່ຢາກໄປຖ່າຍກໍຕ້ອງໄດ້ຈ່າຍເງິນເພີ່ມ, ເຮັດໃຫ້ນັກທ່ອງທ່ຽວຫຼາຍຄົນກໍມີຄວາມຢ້ານສະແກມເມີເກີດຂຶ້ນຢູ່ປະເທດອີຢິບ. ຂ້າພະເຈົ້າໄປອີຢິບເດີນທາງຄັ້ງນີ້ນີ້ ກໍຄຳນວນອາກາດຜິດໜ້ອຍໜຶ່ງ, ກໍນຶກວ່າມັນຊິໜາວ ແລ້ວມັນກໍຊິຮ້ອນເນາະ, ເສື້ອໜາວຕົວເອງກໍບໍ່ໄດ້ເອົາໄປ, ແຕ່ວ່າກາງເວັນນີ້ມັນເບິ່ງຄືຮ້ອນ ແຕ່ກໍບໍ່ໄດ້ຮ້ອນເອົາປານນັ້ນ, ມີແສງແດດກ້າ ແຕ່ວ່າມີລົມ, ມັນອາດຈະຕ່າງບ້ານເຮົາຮ້ອນ ຮ້ອນແທ້ຮ້ອນວ່າ, ແຕ່ວ່າກາງຄືນພັດເຢັນ ເຢັນແທ້ເຢັນວ່າ. ບາດນີ້ບາງເທື່ອກໍ 15 ອົງສາ, ບາງເທື່ອກໍ 19 ອົງສາ, ແຕ່ວ່າຕອນເຊົ້ານີ້ປະມານ ອີຢິບປະມານຢູ່ 30 ປາຍອົງສາ, ເພາະມັນມີລົມ ລົມແຮງ. ໂອ້ ນັ້ນກໍເປັນອາກາດລັກສະນະຂອງອາຟຣິກາຕອນເໜືອ, ກໍຊິເປັນລັກສະນະດຽວກັນໝົດ. ຂ້າພະເຈົ້າວ່າຮ້ອນຈ໋າ ບໍ່ແມ່ນ, ຮ້ອນແຕ່ມີລົມ ແລະ ເຢັນ. ອັນນີ້ຄືການວາງແຜນ. ສະນັ້ນ ໃຜຊິມາທ່ອງທ່ຽວຂ້າງໜ້າ ກໍຕ້ອງລະມັດລະວັງໃນການເດີນທາງ, ການກຽມ ອ່ານພະຍາກອນເລື່ອງອາກາດ ແລະ ສຳຄັນຢ່າລືມແວ່ນຕາດຳກັບຜ້າພັນໜ້າ ເພາະແດດຈະແຮງກ້າອີ່ຫຼີ. ສະນັ້ນເຮົາມອງວ່າການທີ່ເຮົາຮຽນຫຍັງແດ່ຈາກປະເທດອີຢິບໃນການໄປທ່ອງທ່ຽວນັ້ນ, ແນ່ນອນປະຫວັດສາດບັນພະບຸລຸດເຂົາເຈົ້າໄດ້ສ້າງມາແລ້ວ, ແຕ່ນັ້ນຄືອີຢິບໃນສະໄໝບູຮານ. ແຕ່ເປັນຫຍັງຄວາມຈະເລີນສີວິໄລໃນອີຢິບສະໄໝບູຮານ ຈຶ່ງບໍ່ສາມາດເຮັດໃຫ້ອີຢິບໃນສະໄໝໃໝ່ນີ້ໄດ້ຄວາມຈະເລີນທຽບເທົ່າກັບບັນດາປະເທດອາຣັບໄດ້? ໃນຄັ້ງໜ້າ ຂ້າພະເຈົ້າຊິມາເວົ້າໃນ EP ຜ່ານກ້ອງອີຢິບກັບດູໄບ. ມີຫຍັງທີ່ຕ່າງກັນ? ມີຫຍັງທີ່ຄືກັນ? ປະເທດໜຶ່ງອາລິຍະທຳສ້າງມາຈາກບັນພະບຸລຸດ 7,000 ປີ ມະຫາສານ, ອີກປະເທດໜຶ່ງບໍ່ມີຫຍັງໝົດ, ແມ່ນໃຜນັກທ່ອງທ່ຽວຫຼາຍກ່ອນ? ປະເທດໜຶ່ງມີແມ່ນ້ຳໄນລ໌, ມີແຜ່ນດິນອັນກວ້າງຂວາງໃຫຍ່, ປະຊາກອນເກືອບ 120 ລ້ານຄົນ, ປະເທດໜຶ່ງປະຊາກອນມີແຕ່ລ້ານກວ່າຄົນ, ແມ່ນໃຜເສດຖະກິດທີ່ໃຫຍ່ກວ່າໃຜ? ໃນ EP ຕໍ່ໄປ ຂ້າພະເຈົ້າຊິເວົ້າເລື່ອງດູໄບ ແລະ ອາຣັບເອມິເຣດ, ຄວາມຍິ່ງໃຫຍ່ຂອງດູໄບ ອາຣັບເອມິເຣດ ມາຮອດມື້ນີ້ຍ້ອນຫຍັງ? ພົບກັນໃໝ່ໃນ EP ໜ້າ.